ສະບາຍດີພີ່ນ້ອງ ຕອນນີ້ເຮົາເດີນທາງມາຢູ່ທີ່ເມືອງເຊໂປນເດີທຸກຄົນເດີ. ອັນນີ້ຊິພາເບິ່ງກິດຈະກຳປູກສວນມັນ ຜູ້ສາວພາມາເລາະສວນມັນ. ໂດຍ ຍັງໜ້ອຍດຽວນີ້. ແມ່ນ. ໂອ້ຍ ຂ້ອຍກໍມາກໍຕອນແລ້ວ. ຄັນແມ່ນລູກເຂີຍກໍມາຕອນແລ້ວແຫຼະພີ່ນ້ອງ. ອັນນີ້ໄດ້ຜູ້ພາມາເດີ ເບິ່ງໜ້າເດີຜູ້ພາມາ. ສະບາຍດີນ້ອງ ສະບາຍດີນ້ອງສຸກ. ອັນນີ້ນ້ອງນຸດ ອັນນີ້ ອັນນີ້ນ້ອງນຸດເນາະ. ອັນນີ້ນ້ອງສຸກ ອັນນີ້ນ້ອງຫຍັງເກາະ? ມຸດ ນ້ອງມຸດ. ມຸດ. ເອົາ ຄືເຫັນລົດໄຖຢູ່ເຮືອນເຈົ້າ? ລົດໄຖ. ໂອ້ຍ ເບິ່ງໜ້ານີ້ກວ່າ ຜູ້ສາວນີ້ກະໃສ່ໝວກໃສ່ ລົດໄຖເຂົາເຈົ້າເນາະ. ອັນນີ້ນ້ອງມຸດ ອັນນີ້ນ້ອງສຸກ ຂ້ອຍບໍ່ມີ. ອັນນີ້ນ້ອງນຸດ. ໂດຍ. ຊື່ຄືກັນເບິດເລີຍລະ. ຈະຄ້າຍໆຄືກັນ. ເປັນນ້ອງ ນ້ອງສາວ. ເຈົ້າເປັນພີ່ນ້ອງກັນແມ່ນບໍ່? ໂດຍ. ເນາະ. ພໍ່ເຈົ້ານະເປັນນາຍບ້ານບໍ່? ບໍ່ແມ່ນ. ບໍ່ແມ່ນ. ອັນນີ້ນີ້ໄກນຳທາງເດີ ຜູ້ພາມາ ຜິດຕັ້ງແຕ່ທຳອິດແລ້ວ. ປູກຈັກສວນແລ້ວນີ້? ຫາກະປູກ ເນາະ ນ້ອງສຸກເນາະ. ຫາກະສວນຕົວນີ້. ໂດຍ. ບັດພາກເບິ່ງນັ້ນ ໄດ້ພາກຕົວຕະກົນປີກອປີກາຍປີຊືນນີ້. ບໍ່ໄດ້ເຮັດແລ້ວສວນມັນ ແບບຊິສັກເຂົ້າ. ສັກເຂົ້າອີກ. ສັກເຂົ້າ. ໂອ້ ເຮັດນາ. ໂດຍ. ສາວປູກມັນດູນີ້ພີ່ນ້ອງ ໄປຫາຢູ່ເຮືອນຊິບໍ່ເຫັນດອກ ຫາຢູ່ປ່າຢູ່ດົງຢູ່ສວນໄປນີ້ເຫັນໄດ໋ພີ່ນ້ອງ. ນີ້ແຫຼະໄກນຳທາງ ຜິດຕັ້ງແຕ່ທຳອິດເລີຍເນາະ ນ້ອງສຸກເນາະ. ມີແຕ່ຜູ້ສາວ ມີແຕ່ຜູ້ງາມໆ. ໄປປູກມັນໄປບໍ່? ໄປເບິ່ງບໍ່? ປູລູດໄປລອຍຢູ່. ໄປ ໄປເບິ່ງເຂົາເຈົ້າປູກມັນເລີຍ. ໄປເບິ່ງສາວປູກມັນແຫຼະບັດນີ້. ໄຮ່ໃສ່ກະຫຍັງແມ່ນບໍ່? ໂດຍ. ນ້ອງມຸດເນາະ. ໂດຍ. ໄຮ່ໃສ່ກະຫຍັງແລ້ວກະໄປສຽບ ໃກ້ຊິແລ້ວ ເຫຼືອໜ້ອຍດຽວເນາະ. ໂດຍ. ປະມານ 5 ນາທີ 10 ນາທີກໍໜ້າຈະແລ້ວລະ. ສຸດທ້າຍ ສວນສຸດທ້າຍບໍ່ນີ້? ຍັງ. ໂອ້ ຫຼາຍສວນບໍ່? ສວນໜຶ່ງຢູ່ພຸ້ນ. ແຕ່ວ່າສວນມັນບໍ່ໃຫຍ່ເນາະ. ໂດຍ. ມື້ນີ້ໄດ້ຈັກສວນລະມື້ນີ້? ໄປຢຽບ. ບໍ່ເປັນຫຍັງ ບໍ່ເປັນຫຍັງ ລອງກິນແລ້ວ. ຫາກະໄດ້ສວນດຽວ. ຫາກະໄດ້ສວນນີ້ບໍ່? ໂດຍ. ແຕ່ເຊົ້ານີ້ບໍ່? ໂດຍ. ຫາກະພອດວານນີ້. ເຮົາກະແລ້ວ ເຮົາກະຄົ້ນແມ່ນບໍ່? ເຮົາກະດຸດແລ້ວເລື້ອຍໆບໍ່? ກົ້ນແຕ່ດົນແລ້ວ. ກົ້ນແຕ່ດົນແລ້ວ. ໂດຍ. ກົ້ນແຕ່ດົນ ແຕ່ວ່າອັນນັ້ນ ໂອ້ ບໍ່ຮູ້ນະ. ຊ່ວຍກໍບໍ່ໄດ້ຜ່ານຮ້ານຄ້າ ຜ່ານຮ້ານຄ້າຊື້ເປັບຊີມາ ເພາະຊ່ວຍມາແຕ່ບ້ານຫ້ວຍຍື ເຂົ້າມາພີ້ເລີຍ ໄປເຈີນ້ອງສຸກໂດຍບັງເອີນນະ. ເພິ່ນວ່າໄປປູກມັນ ພາໄປ. ອັນນີ້ກໍຄືສວນມັນສຳປະຫຼັງ ຄັນພາສາລາວເຮົານະ ເອີ້ນວ່າສວນມັນຕົ້ນນະ. ສວນມັນຕົ້ນ ກໍຄືມັນສຳປະຫຼັງຫັ້ນລະ ອັນດຽວກັນ. ຂາຍເປັນກິໂລ ກິໂລລະເທົ່າໃດລະນ້ອງມຸດ? ມັນແຫ້ງນີ້ ໄດ້ບໍ່ 3000? ບໍ່ຮອດ. ບໍ່ຮອດບໍ່? ໂອ້ ລົງແລ້ວ. 3000 ກໍບໍ່ໄດ້ເນາະ ລົງແລ້ວ. ປີກາຍລາຄາດີກວ່ານີ້ບໍ່ ຫຼືວ່າປີນີ້ລາຄາດີກວ່າ? ປີນີ້ລາຄາດີກວ່າ. ປີນີ້ລາຄາດີກວ່າໃດ໋. ປີກາຍນີ້ລາຄາມັນຕົກແຮງ. ນ້ອງມຸດນີ້ ເຫຼືອເທົ່ານີ້ນີ້ ເຫຼືອເທົ່ານີ້ແຫຼະ. ຄັນມາງານດອງກໍເຂົາເອີ້ນວ່າມາລ້າງຈານ ມາລ້າງຖ້ວຍເຂົາເອີ້ນ. ແຂງ ຕ້ອງຕາມນ້ຳເຊຄືເກົ່າແມ່ນບໍ່? ໂດຍ. ໄປບໍ່ ຕາມນ້ຳເຊບໍ່ເຮົາກະ ເປັນໄຂ້ເດີ ຮ້ອນໆ ມັນຍັງໂຫຍ. ດຽວພາມາເບິ່ງນ້ອງສຸກຕໍ່. ອັນນີ້ໄກນຳທາງເຮົາຫັ້ນນະ. ທີ່ຈິງນະ ນ້ອງສຸກນະ ຫາກະແລ້ວມາແຕ່ປູກມັນໄດ໋ ນ້ອງສຸກນີ້ເນາະ ນ້ອງສຸກເນາະ. ເຮົາກະແລ້ວມາປູກຕໍ່ເລີຍ ພາຊຸມເຮົານີ້ແຫຼະມາ. ດຽວຖ້າສຳພາດນ້ອງສຸກ. ເຂົາຈະໄຮ່ໃສ່ອັນກະຫຍັງແບບນີ້ໄດ໋ ໄຮ່ໃສ່ກະຫຍັງນີ້. ຜູ້ແຊຜູ້ສາວຍາມນີ້ນີ້ບໍ່ຄ່ອຍຊິພໍ້ດອກເນາະ ຢູ່ຕາມເຮືອນຕາມຊານເນາະ. ຍາມນີ້ພາໄປເຮັດວຽກເຮັດງານແຫຼະ ປູກມັນ ສັກເຂົ້າໄຮ່. ເຮັດໄຮ່ເປັນສ່ວນໃຫຍ່. ມັນບໍ່ຄ່ອຍກວ້າງປານໃດ ແຕ່ວ່າເຮັດຫຼາຍໆ ຫຼາຍໆສວນເນາະ. ຫຼາຍສວນ. ເຮັດບໍ່ຄ່ອຍກວ້າງ ແຕ່ວ່າເຮັດຫຼາຍໆສວນເອົາ. ສະແດງວ່າຕັດໄວ້ດົນເດ້ເນາະ ມັນຈົນຂາວເນາະ ແມ່ນບໍ່? ເຂົາເຈົ້າກໍຊອຍກັນຢູ່ໃກ້ກັນ ດຽວມັນຊິສຽບໃນນີ້. ໂອ້ ນາງເອກເຮົາ ອ້າວ ປັກສອງອັນພໍດີແລ້ວ. ຕະບຸນເຈາະໄດ້ບໍ່? ເຈົ້ານີ້ແຕ່ລະມື້ກໍໄປປູກມັນນີ້ບໍ່ນ້ອງສຸກ? ຊຸມື້ບໍ່? ບາງເທື່ອກໍໄປຫາໜໍ່ໄມ້ຂາຍ. ເອີ ໄປຫາໜໍ່ໄມ້ຂາຍ. ເຈົ້າກໍໄປຂາຍໜໍ່ໄມ້ຄືກັນບໍ່? ຂາຍ. ໄດ້ມື້ເທົ່າໃດ ອັນໄປຂາຍໜໍ່ໄມ້? ບາງເທື່ອກໍແສນໜຶ່ງ. ແສນໜຶ່ງ. ປູກຖີ່ທາງນັ້ນ ທາງນັ້ນຄືປູກຖີ່. ຢ້ານມັນຕາຍ. ເອີ ກັນມັນຕາຍ. ຖີ່ເກີນ. ອັນນັ້ນກໍອີຫຍັງໄດ້. ເອີ ໄດ້ ແລ້ວລະເຈົ້າ? ໂດຍ. ແລ້ວ ແລ້ວ. ຍ່າງທາງພຸ້ນໜ້ອຍໜຶ່ງ. ທອດກະແຈລະບໍ່ເຮີ້ຍ? ເອີ ຍັງ. ເອີ ດຽວເຮົາໄປເອົາດອກ ເຂົາບໍ່ລືມ. ແລ້ວລະໄດ໋. ຈູດົງ. ຈູດົງບໍ່? ແມ່ນ. ໄປຖຽງນາໄດ້ຊະ. ໄປນາ. ໄປຖຽງນາ. ເກາະນີ້. ຮະ? ເກາະຈູເນຍ. ເກາະຈູເນຍ. ໂດຍ. ຜູ້ສາວນີ້ກະມູນບໍ່? ແມ່ນ. ກະມູນ. ໄປຖຽງນາເກາະຈູເນຍ. ຜູ້ໃດກໍວ່າ ເກາະຈູດົງ. ໄປຫໍພັກເດ້ຊະ. ຫໍພັກ. ເກາະຫໍພັກ. ກໍຫໍພັກຄືກັນ. ຫໍພັກຄືກັນ. ຫໍພັກຄືກັນ. ປ້າ ຊຸມເຮົານີ້ຄັນໄປງານດອງເຂົາເອີ້ນວ່າມາລ້າງຈານ. ອັນນີ້ນະ ມາລ້າງຖ້ວຍເຂົາເອີ້ນ. ງານລ້ຽງແລ້ວລະເດ້. ຊິກັບແລ້ວບໍ່ນີ້? ມາດາ. ເອີ ຈູດົງເລີຍບໍ່? ໂດຍ. ເອີ ມີເຮືອນແລ້ວເດ້. ອັນນີ້ກໍຄືກຳມະກອນ ອັນນີ້ກຳມະກອນປູກມັນ ປູກມັນ. ກິນແລ້ວເນາະ. ຊິໄປໃສຕໍ່ອີກນີ້? ກັບແລ້ວ ມັນກັບເຮືອນແລ້ວ ໄປເຮືອນກັບຊານ ໄປອາບນ້ຳແລ້ວມັນ. ທາແປ້ງແລ້ວ ຂາວໆແລ້ວບັດນີ້.